ເຈົ້າ ສະບາຍດີ. ຄລິບວິດີໂອນີ້ຊິມາສອນກ່ຽວກັບການແກ້ໄຂລາຍຊື່ນັກຮຽນເນາະ. ຄືວ່າມີບາງໂຮງຮຽນທີ່ວ່າມີບາງນັກຮຽນມີຊື່ ແຕ່ວ່າບໍ່ມີນາມສະກຸນເນາະ. ໂດຍສະເພາະກໍແມ່ນນັກຮຽນຈົບຊັ້ນ ແມ່ນນັກຮຽນຈົບຊັ້ນແຫຼະເນາະ, ແມ່ນໂດຍສະເພາະນັກຮຽນຈົບຊັ້ນ ຕ້ອງແມ່ນຫ້ອງຈົບຊັ້ນນັ້ນແຫຼະ. ຊັ້ນແຫຼະ ບັນດາຄູເຮົາຫັ້ນ ເຮັດຈັ່ງໃດເພື່ອສະດວກໃນການແກ້ໄຂ ບໍ່ວ່າຈະເປັນຊື່ ນາມສະກຸນ ຫຼື ວັນເດືອນປີເກີດ ອີ່ຫຍັງຕ່າງໆ ຂໍ້ມູນທີ່ກ່ຽວຂ້ອງກັບນັກຮຽນຈົບຊັ້ນຫັ້ນແຫຼະ. ເພາະວ່າໄລຍະຜ່ານມາພວກເຮົາກໍມີຄວາມສັບສົນຫຼາຍຢ່າງເນາະ. ພາຍຫຼັງທີ່ວ່າພວກເຮົາອອກໃບປະກາດ ປະກາສະນີຍະບັດແລ້ວເນາະ, ຍັງວ່າມີບາງນ້ອງ ບາງນັກຮຽນບໍ່ຖືກຊື່ ບໍ່ຖືກນາມສະກຸນ ບໍ່ຖືກກໍມີ, ບາງຄັ້ງກໍວັນເດືອນປີເກີດບໍ່ຖືກເນາະ, ເຮັດໃຫ້ເຮົາຫັ້ນເສຍບັນດາອຸປະກອນຕ່າງໆ ທີ່ວ່າໃຊ້ໃນການອອກໃບປະກາດຫັ້ນເນາະ. ກະຊັ້ນແຫຼະ ຈັ່ງວ່າເຮົາເປີດໃຫ້ບັນດາທ່ານແກ້ໄຂແບບອອນລາຍເນາະ, ຄືໃນນີ້ນີ້ນະ. ຄືຄລິບກ່ອນ ຂ້າພະເຈົ້າກໍເຄີຍແນະນຳວິທີຕິດຕັ້ງເວັບໄຊຂອງໜ່ວຍງານຫັ້ນເນາະ ຂອງ ມານີ້ເຮົາຊິມາເຂົ້າໄປເບິ່ງເນາະ, ເພາະວ່າຄືເວັບໄຊຂອງໂຕນີ້ນີ້ຈະເປັນແນວນີ້. ເຮົາກໍເຄີຍແນະນຳກັນແລ້ວເນາະ ແຕ່ກ່ອນ ສຶກສາສານໄຊຊີ້ເນາະ. ບາດນີ້ເຮົາຊິເຂົ້າໄປແກ້ໄຂ ໄປແກ້ໄຂແນວໃດເນາະ? ກໍເຂົ້າໄປປຶບ ເຂົ້າໄປແລ້ວເນາະ ເຮົາໄປຫາໝວດໝູ່ ເມນູທີ່ຊື່ວ່ານີ້ເນາະ ລາຍຊື່ນັກຮຽນຈົບຊັ້ນເນາະ, ເຮົາຈະເຫັນຢູ່ສີທ້າຍໆພຸ້ນແຫຼະເນາະ. ເຮົາກໍເຂົ້າຄລິກປຶບ ຄລິກປຶບ ໃນນີ້ເຮົາຈະແຍກເປັນສອງຢ່າງເນາະ, ມີ ປ.5 ມີ ມ.4 ເນາະ. ອັນນີ້ຊິແນະນຳໂຕ ປ.5 ແມ່ນແຫຼະ ໂຕ ປ.5 ເນາະ, ໂຕ ປ.5 ກໍໂຕທຳອິດທຳອ່ອນແຫຼະເນາະ. ຄລິກເຂົ້າໄປປຶບເນາະ, ເວລາຄລິກຈະມີຄຳແນະນຳ ຫົວຂໍ້ລາຍຊື່ນັກຮຽນຈົບຊັ້ນ ປ.5 ແຕ່ລະໂຮງຮຽນເນາະ. ບາດນີ້ເຮົານຳເຊັ່ນນີ້ວ່າ ທ່ານສາມາດແກ້ໄຂຂໍ້ມູນທີ່ວ່າເຫັນວ່າບໍ່ຖືກຕ້ອງຂອງນັກຮຽນຫັ້ນ, ແຕ່ວ່າຖ້າວ່າໂທລະສັບມືຖືເນາະ, ຜູ້ໃດໃຊ້ໂທລະສັບມືຖື ແກ້ໄຂໃນໂທລະສັບມືຖື ຕ້ອງໄດ້ຕິດຕັ້ງອັນນັ້ນນະ Google Sheet ເນາະ. ເພາະວ່າໃນ Google Sheet ມັນຈະແກ້ໄຂໄດ້ງ່າຍເນາະ, ລົງໃນໂທລະສັບ ແລ້ວກະເວລາບັນດາທ່ານເປີດ ກໍເປີດຜ່ານແອັບ Sheet ຫັ້ນເນາະ. ບາດນີ້ເຮົາມາລອງເບິ່ງເນາະ, ມັນຈະມີຊື່ໂຮງຮຽນທັງເບິດທົ່ວເມືອງນີ້ແຫຼະເນາະ. ບາດນີ້ເຮົາມາເບິ່ງ ສົມມຸດວ່າເຮົາຢາກແກ້ໄຂຕົວໃດຕົວໜຶ່ງໃນນີ້ ເອົາເປັນປະຖົມນ້ຳງ່ອນໃຕ້ ສົມມຸດ ອັນດັບທີ 15 ເຮົາລອງຄລິກໄປແກ້ໄຂເບິ່ງເນາະ, ຄລິກໄປປຶບ ອັນນີ້ຄືເກົ່າເນາະ, ມັນຈະຖາມອີເມວ, ອັນນີ້ບໍ່ກ່ຽວເນາະ, ເຂົ້າອີເມວໃດກໍໄດ້ ແຕ່ກົດຕົກລົງເນາະ. ໂອເຄ ເຮົາຈະເຫັນວ່າບັນດາລາຍຊື່ຂອງປະຖົມນ້ຳງ່ອນໃຕ້ນີ້ຈະມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 10 ຄົນນີ້ແຫຼະເນາະ. ບາດນີ້ເຮົາມາເບິ່ງ ສົມມຸດເນາະ ເຮົາຢາກແກ້ໄຂອັນໃດອັນໜຶ່ງ, ເຮົາລອງຕົວຢ່າງເນາະ, ຕົວຢ່າງເບິ່ງ ມີບໍ່ຕົວຜິດພາດນີ້? ໃນນີ້ບໍ່ມີເນາະ. ສົມມຸດວ່າເຮົາຢາກແກ້ໂຕວັນເກີດເນາະ, ຕົວຢ່າງເນາະ, ມາຊູມເຂົ້າໃກ້ໆ ວັນເກີດຂອງນາງເວີຍ, ສົມມຸດຂອງນາງເວີຍ ໂຕ 10 ນີ້ເນາະ, ເຮົາຢາກແກ້ໄຂ ກໍຄລິກໄປປຶບ ຄລິກໃສ່ 10 ນີ້ເດ້ ເຫັນບໍ່? ເວລາເຮົາຄລິກໃສ່ແລ້ວ ເຮົາຈະເຫັນຢູ່ລຸ່ມນີ້ ນີ້ເດ້. ອັນນີ້ຖ້າວ່າຜູ້ໃດໃຊ້ແອັບ Sheet ເນາະ, ແອັບ Sheet ຈັກໜ່ອຍ ບັດເຮົາແກ້ໄຂແລ້ວ ຈະຊິແນະນຳແອັບ Sheet ມັນເປັນແນວໃດ. ນີ້ເຮົາຈະເຫັນວ່າຢູ່ລຸ່ມນີ້ມັນຂຽນວ່າ 10 ເນາະ, ເຮົາກໍຄລິກໃສ່ລຸ່ມນີ້ແຫຼະເນາະ, ຄລິກໃສ່ປຶບ ຄລິກໃສ່ ນີ້ເວລາຄລິກມັນຈະມີອັນນັ້ນ ຕົວເລກຂຶ້ນມາໃຫ້ເຮົາແກ້ໄຂໂລດ. ເຮົາລົບ ສົມມຸດວ່າດຽວນີ້ນີ້ ວັນເກີດນີ້ເປັນວັນທີ 9 ບໍ່ແມ່ນ 10 ເນາະ ເອົາ 9 9 ແລ້ວກະເຮົາກະພິມເລກ 9 ໃສ່ ພິມເລກ 9 ໃສ່ເດ ຈະເຫັນປຸ່ມອັນນັ້ນນະ ປຸ່ມເຄື່ອງໝາຍຕິກເນາະ ຫຼືວ່າຊິຕິກໃສ່ເຊິ່ງເຄື່ອງໝາຍຕິກ ຫຼືວ່າຊິກົດໃສ່ບ່ອນອື່ນກະແລ້ວແຕ່ ມັນກະໄດ້ເລີຍເນາະ. ສົມມຸດເຮົາຕິກປຶບ ຫຼືວ່າເຮົາກົດໃສ່ບ່ອນອື່ນ ເດ ເຫັນບໍ່ 9 ມັນຈະແກ້ໄຂເລີຍເນາະ. ແຕ່ວ່າໃນນີ້ນີ້ ເຮົາຕົວຢ່າງຊື່ ກະຊັ້ນເຮົາແກ້ກັບຄືນ ຄລິກໃສ່ປຶບ ຄລິກໃສ່ ແລ້ວກະຄລິກໃສ່ເລກ 9 ຢູ່ລຸ່ມ ຄລິກປັບ ລົບເລກ 9 ພິມເລກ 10 ເນາະ ເຮົາແກ້ກັບຄືນ ແລ້ວກະກົດເຄື່ອງໝາຍຕິກ ເຄື່ອງໝາຍຕິກໃສ່ ຫຼືວ່າຄລິກໝ່ອງອື່ນກະໄດ້ເນາະ ຖືວ່າລຽບຮ້ອຍເນາະ. ອັນນີ້ແມ່ນວິທີແກ້ໄຂເນາະ ສົມມຸດວ່າບັນດາທ່ານຢາກແກ້ໄຂ ອາດຊິເປັນຊື່ນາມສະກຸນ ແຕ່ວ່າມີຫຼາຍໂຮງຮຽນເນາະ ທີ່ວ່າບໍ່ມີນາມສະກຸນເນາະ ອັນນີ້ລົບກວນໃຫ້ພວກເຮົາຕື່ມໃສ່ເນາະ ຖາມຊື່ນັກຮຽນ ແລ້ວກະບາງໆກະຕື່ມໃສ່ ເພາະວ່ານັກຮຽນຈົບຊັ້ນນີ້ຈຳເປັນຕ້ອງມີນາມສະກຸນເນາະ ເພາະວ່າເວລາເຮົາສົ່ງໃຫ້ຂັ້ນເທິງເພິ່ນ ເພິ່ນກະວ່າແນະນຳໃຫ້ມີນາມສະກຸນພ້ອມເນາະ. ອັນນີ້ແມ່ນແນະນຳວິທີແກ້ໄຂ ຫຍໍ້ໆ ຈັ່ງຊັ້ນເນາະ ຖືວ່າຄັນວ່າເຮົາແກ້ໄຂກະຖືວ່າໄດ້ເລີຍເນາະ. ບາດນີ້ຊິແນະນຳແອັບຊີດເນາະ ມັນຊິເປັນແນວໃດ ຊີດໂຕຂ້າພະເຈົ້າເວົ້າເມື່ອກີ້ນີ້ ເວລາດາວໂຫຼດນີ້ເນາະ ນີ້ມັນຈະເປັນຈັ່ງຊີ້ເດ້ ບາງຄັ້ງມັນຈະຂຽນ Google Sheet ເນາະ ຄັນເຂົ້າໄປໃນອັນນັ້ນ ເອົາ ກະຊິແນະນຳຫຍໍ້ໆ ຈັ່ງຊັ້ນເນາະ ກະບໍ່ຫຍໍ້ເດ້ເນາະ ເວົ້າຫຼາຍແຫຼະ ຂໍຂອບໃຈ.